ຂາຊົມຂາເຊຍທັງສອງກ້ຳສອງຝ່າຍ ບໍ່ໃຫ້ເຂົ້າສະໜາມເດີ ນະ ຊິຍັບຍັບອອກຈາກຂອບສະໜາມເລີຍຈັກໜ່ອຍ ນະ ເພື່ອຄວາມເປັນລະບຽບຮຽບຮ້ອຍ. ຕິດຕາມເບິ່ງນະວ່າທາງນຳເບີ 32 ຈາກໄຊຊະ ຈາກການເຕະຈຸດໂທດຈາກວາລີ ຈາກເປັນຕາເຕ ເພື່ອປະຕູໄຊຄັ້ງໜ່ວຍທຳອິດໄດ້ຫຼືບໍ່ ຈາກວາລີ ພົບກັບເຕົາສົມຊາຍ ຜູ້ຮັກສາປະຕູຂອງ ມທ ສາໄຊ ເອີ ເລີຍ ເລີຍ ໄປ ໄປ ຄົນຈະມີໃຜມາແຊງສາມເດີບາດນີ້ ພໍ່ຄຳຄູນ ຕິດຕາມເບິ່ງຄຳຄູນ ຈະນຳຫ່າງໄດ້ຫຼືບໍ່ ຕອນນີ້ຄົນຕະບຸດຂອງໄຟຟ້າ ພາດໄປແລ້ວຈັງຫວະນີ້ ຕິດຕາມເບິ່ງຂາທາງ ມທ ສະໜາມໄຊ ຄົນທຳອິດ ຖ້າ ມທ ສະໜາມໄຊເຂົ້າລູກນີ້ ຈະມີໂອກາດ ໜຶ່ງ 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 ຕິດຕາມເບິ່ງຄຳຄູນ ນຳເບີ 42 ຈະຕ້ອງເຂົ້າຢ່າງດຽວ ຄຳຄູນເຂົ້າໄດ້ຫຼືບໍ່ ຕາຈະ ເອົາ ເອົາແລ້ວ ສະເໝີກັນມາແລ້ວ 0 ປະຕູຕໍ່ 0 ຄົນທີໜຶ່ງ ທັງສອງທີມຖືກປິດປະຕູໄດ້ ຄູ່ທີ່ສູສີ ຕີກັນບໍ່ໄດ້ພີ່ນ້ອງເອີຍ ຕິດຕາມເບິ່ງ ນຳເບີ 10 ເພັດ ທາງໄຟຟ້າ ຈະສາມາດຕີປະຕູ ເປີດແຫວກແຫວກບານ ຮອບຊິງຊະນະເລີດ ຊິງຂັນທ່ານເຈົ້າເມືອງ ຮັບບັດຮັບຕອງກອງປະຊຸມໃຫຍ່ຄັ້ງທີ 13 ຂອງອົງການເມືອງ ການເມືອງ ການເມືອງ ຈຳເປັນປະຕູ ເອີ ເປັນປະຕູໄປແລ້ວ ຕິດຕາມເບິ່ງຄົນທີສອງຂອງ ມທ ສາມໄຊ ເຈລະໄນ ຕິດຕາມເບິ່ງເຈລະໄນ ນຳເບີ 10 ຄົນທີສອງຂອງ ມທ ຈະສາມາດຕີສະເໝີໄດ້ຫຼືບໍ່? ຕອນນີ້ໄຟຟ້າເຂົ້າໄປແລ້ວ 1 ຕໍ່ 0 ຄົນທີສອງຂອງ ມທ ສະໜາມໄຊ ຕ້ອງຕີສະເໝີໄດ້ກ່ອນ ເພື່ອຈະມີໂອກາດลุ้ນຄົນຕໍ່ໆໄປ ຕິດຕາມເບິ່ງເຈລະໄນ ນຳເບີ 10 ຈະຕີສະເໝີໄດ້ຫຼືບໍ່? ຂໍແໜ້ນໆ ຂໍຄົມໆ ຂໍຢູ່ໃນກອບຢ່າງດຽວວ່າຊັ້ນ ເຈລະໄນ ນຳເບີ 10 ມາ ຂໍໄປຕາມທີ່ມາ ເອົາແລ້ວ ຕອນນີ້ຍັງສະບັນເຕີ ຍັງສະເໝີກັນຢູ່ ຄົນທີສາມຂອງໄຟຟ້າ ອຳຄາ ນຳເບີ 23 ໄຟຟ້າ ຈະເປັນປະຕູທີສອງ ຫຼືວ່າຈະຖືກຈຸດໂທດຂອງເຕົາສົມຊາຍ ວ່າຈັ່ງໃດ ອຳຄາ ເຕົາສົມຊາຍ ຈັງຫວະນີ້ ຄົນທີສາມຂອງ ມທ ເຕົາສະໄຫຼ ເຕົາສະໄຫຼ ຂໍເຂົ້າໄວ້ກ່ອນ ລຸ້ນຄົນທີສີ່ຂອງໄຟຟ້າ ເອົາລະ ກັບຕີອັບ ເກມທີ່ກັບມາຫາຂອງ ມທ ອີກແລ້ວ ຈັງຫວະນີ້ ມີໂອກາດເປັນແຊ້ມ ຮັບບັດຮັບຕອງກອງປະຊຸມໃຫຍ່ຄັ້ງທີ 13 ຂອງອົງຄະນະ ມທ ສະໜາມໄຊ ມທ ສະໜາມໄຊ ເຈົ້າພາບ ຂໍເຂົ້າໄວ້ກ່ອນວ່າຊັ້ນ ເຕົາສະໄຫຼ ນຳເບີ 19 ຄົນທີສາມ ມທ ສະໜາມໄຊ ວ່າຈັ່ງໃດ ເຂົ້າຫຼືບໍ່ເຂົ້າ? ເອົາ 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 ສະເດັງ ຮັກສະເດັງ ນຳເບີ 29 ຕິດຕາມເບິ່ງນຳກັນພີ່ນ້ອງເຮົາ ສະເໝີກັນຢູ່ຕອນນີ້ 1 ປະຕູຕໍ່ 1 ໄຟຟ້າເຂົ້າລູກນີ້ ກະລຸນອີກໜຶ່ງຂອງ ມທ ສະໜາມ ຖ້າເຂົ້າກະລຸນຄົນທີສີ່ຂອງ ມທ ຖ້າບໍ່ເຂົ້າກະລຸນອີກຄົນທີສີ່ຂອງ ມທ ເອົາ ລຸ້ນຄົນທີສີ່ຂອງໄຟຟ້າໄປກ່ອນ ຕອນນີ້ຍັງສະເໝີກັນຢູ່ 1 ປະຕູຕໍ່ 1 ຈາກການດວນຈຸດໂທດ ນຳໂດຍສັນຍາ ຫາສະດຸນ ມາໄປ ໂອ້ ເຂົ້າໄປແລ້ວ ຕອນນີ້ນຳອອກໄປແລ້ວ 2 ປະຕູຕໍ່ 1. ທີມທີສີ່ຂອງ ມສ ອະນຸສິນ ອະນຸສິນ ຈາກ ມສ ສະໜາມໄຊ ຄົນທີສີ່ ຖ້າເຂົ້າ ກໍຖືວ່າສະເໝີກັນ ຖ້າບໍ່ເຂົ້າ ໄຟຟ້ານຳຫ່າງອອກໄປ ລຸ້ນຄົນທີຫ້າ ຈະພາດຫຼືຈະເຂົ້າ ລຸ້ນຄົນທີສີ່ກ່ອນ ຂອງ ມສ ສະໜາມໄຊ ນຳເບີ 14 ອະນຸສິນ ຕ້ອງເຂົ້າໄວ້ຢ່າງດຽວ ເພື່ອຕີສະເໝີໄຟຟ້າ. ຈັງຫວະນີ້ ອະນຸສິນ ນຳເບີ 14 ມສ ສະໜາມໄຊ ຄົນທີສີ່ ຕ້ອງເຂົ້າໄວ້ກ່ອນ ຈັງຫວະນີ້ ປາດເລີຍ. ນຳເບີ 3 ທິດພາມືໄຊ ຖ້າເຂົ້າ ກະລຸ້ນ ມສ ອີກ ຖ້າບໍ່ເຂົ້າ ລຸ້ນ ມສ ອີກ. ຕິດຕາມມາ ສະເໝີກັນມາແລ້ວຕອນນີ້ 2 ປະຕູຕໍ່ 2 ຈາກການດວນຈຸດໂທດ. ຕິດຕາມເບິ່ງວ່າທາງເປົາສົມຊາຍ ແຫ່ງຈຸດທັບດຶງ ມືຮັບ ມືເອກຂອງ ມສ ສະໜາມໄຊ ຈະດວນກັບໄຟຟ້າ ຄົນທີສີ່ ຄົນສຸດທ້າຍຂອງໄຟຟ້າ ນຳເບີ 3 ທິດພາມືໄຊ ຈະເຂົ້າຫຼືບໍ່ເຂົ້າ ໄຟຟ້າ ຈະໄດ້ຫຼືບໍ່ ຈະໄດ້ ຈະເປົາສົມຊາຍ ວ່າຈະໄດ້ ເຂົ້າໄປແລ້ວ. 3 ປະຕູຕໍ່ 2 ຕິດຕາມເບິ່ງຄົນທີສຸດທ້າຍຂອງ ມສ ຖ້າເຂົ້າ ສະເໝີກັນ ຖ້າບໍ່ເຂົ້າ ແລ້ວໄຟຟ້າເປັນແຊມບໍ່ທັນ ລຸ້ນເກດສະດາ ນຳເບີ 17 ຂໍເຂົ້າໄວ້ກ່ອນເພື່ອຕີສະເໝີ. ຕິດຕາມເບິ່ງ ທາງເກດສະດາຈະຕ້ອງເຂົ້າໄວ້ກ່ອນເພື່ອຕີສະເໝີບໍ່ທັນ ຖ້າບໍ່ເຂົ້າ ໄຟຟ້າເປັນແຊມປະຈຳປີ 2025 ຄະນະທັບເຈົ້າກອງປະຊຸມໃຫຍ່ຄັ້ງທີ 13 ຂອງອົງຄະນະບໍລິຫານໄຊ ນຳເບີ 17 ເກດສະດາ ຂໍເຂົ້າໄວ້ກ່ອນ ຈະເຂົ້າຫຼືບໍ່ເຂົ້າ ເຂົ້າໄວ້ກ່ອນຢູ່ນະເຮົາ ເກດສະດາ ໃຫ້ຄຳຕອບຈັງຫວະນີ້. ຄົນຕໍ່ຄົນ ຄົນຕໍ່ຄົນບາດນີ້ ໃຜກໍໄດ້ເນາະ ໃຜກໍໄດ້ເນາະ ໃຜກໍໄດ້ ໄຟຟ້າຄົນທີຫົກເນາະ ສະເໝີກັນມາແລ້ວ 3 ຕໍ່ 3. ທາງໄຟຟ້າສົ່ງນຳເບີ 2 ນຳເບີ 2 ຂອງໄຟຟ້າ ກອງຫຼັງຂອງໄຟຟ້າ ຖ້າໄຟຟ້າເຂົ້າລຸ້ນຄົນທີຫົກຂອງ ມສ ຖ້າໄຟຟ້າບໍ່ເຂົ້າລຸ້ນ ມສ ເຊັ່ນດຽວກັນ ແລ້ວມີໄດ້ມີເສຍທັງສອງທີມ ສະເໝີກັນຢູ່ຕອນນີ້ 3 ປະຕູຕໍ່ 3 ຄົນທີຫົກດວນກັນຄົນຕໍ່ຄົນ ນຳເບີ 2 ກອງຫຼັງໄຟຟ້າມາຕະຫຼອດ. ຄົນທີຫົກຂອງ ມສ ບຸນຍັງ ບຸນຍັງ ນຳເບີ 22 ຖ້າບຸນຍັງສັງຫານໄດ້ ມສ ສະໜາມໄຊເປັນແຊມ 2025 ຂໍລູກດຽວບຸນຍັງ ຢ່າໄປໃຫ້ບຸນຍັງ ຂໍໃຫ້ເຂົ້າໄວ້ກ່ອນ ໃຈເຢັນໆ ຂຶ້ນມາ ໜ້າອີຕາເຂົາພົບກະເຊຍຢູ່ຄືກັນ ຕິດຕາມເບິ່ງ ຂໍເຂົ້າກັນ ຖ້າເຂົ້າເບິ່ງເປັນແຊມ ວ່າຈັ່ງໃດ ເດີນມາ ວ່າຈັ່ງໃດ ຕັດ ໂອ້ ມສ ສະໜາມໄຊ ໄດ້ອັນດັບທີໜຶ່ງ ຈາກການດວນຈຸດໂທດ 4 ປະຕູຕໍ່ 3 ໄຟຟ້າໄດ້ອັນດັບທີສອງ ຈາກສູນສັກສີ ເຖິງການດວນຈຸດໂທດ. ກໍບໍ່ທຳມະດາ ນັກກິລາທັງສອງທ່ານ ສອງຝ່າຍເຖິງມາຮອດຈຸດນີ້ໄດ້.